ໜ້າທີ່ຂອງເຮົາກໍໄດ້ຈັບຈ່າຍມາຫຼັງແລ້ວເນາະ ໄດ້ເວລາເຮົາ ຈາກຫຼາຍມັນກໍຊິເມື່ອຍໄປ ທາງພໍ່ແມ່ຄູບາອາຈານສັນເຂົ້າຄືນເນາະ. ສະນັ້ນແລ້ວ ເວລານີ້ຂອງເຮົາກໍໄດ້ວ່າກຽມຈິດກຽມໃຈ ຜູ້ມີຕົ້ນມີກັນກໍດີ ຕັ້ງອົກຕັ້ງໃຈ ຕັ້ງຍາດ ເພື່ອເຮົາຈະໄດ້ຢາດນ້ຳອຸທິດບຸນກຸສົນ ຮ່ວມກັນໃນໃຈບຸນທີ່ເຮົາສ້າງມາເນາະ. ແຊບເນາະ ເນາະ ໂຮງທານເຂົ້າປຽກຫວາ? ຍາຍກໍມີແຕ່ຈົບໆງາມໆເນາະ ເປັນຕາແຊບ. ຍິ້ມແດ່ ຍິ້ມແດ່. ໂຮງທານບໍ່ໄດ້ເດ້ພີ່ນ້ອງ ໂຮງທານເຂົ້າປຽກ. ໄປ ໃສ່ບ່ວງນີ້. ເອົາໂລດ ເອົາໂລດ ໂຮງທານນຳເຂົ້າປຽກ. ຕັກເອງນີ້ ບໍລິການຕັກເອງເລີຍ. ໄດ້ຢ່າງນະ ໄວ້ນະ ການເຮັດໂຮງທານນີ້ ຄູບາອາຈານເພິ່ນວ່າໄດ້ບຸນຫຼາຍເດ້ພີ່ນ້ອງ. ຍາດທີ່ເຮົາ ຍາດທີ່ວ່າມາຮັບບໍ່ໄດ້ ເພິ່ນກໍສາມາດມາຮັບໄດ້ເນາະ. ອັນນີ້ເຮົາສາທຸບຸນເນາະ ສາທຸບຸນຮ່ວມກັນ ຫຼືວ່າ ເອົາ ວັນນີ້ກໍນຳກັນເດີ ວັນນີ້ ເຮັດໂຮງທານຖືວ່າໄດ້ບຸນຫຼາຍເດ້. ໂອ້ຍ ງານໂຕດເນາະ. ໃຈເດີ ທາງໂຮງທານເພິ່ນກໍນຳເຂົ້າໄປປຸບ ເພິ່ນກໍເອົາປັບໄປເລີຍ. ລວດລຽວທັນໃຈ ເພິ່ນເອີ້ນວ່າ ມີຫຼາຍຢ່າງເນາະ ໂຮງທານເນາະ ບໍ່ວ່າຈະເປັນອາຫານແບບເບົາໆ ເນາະ. ແຊບອີ່ຫຼີ ແຊບບໍ່? ໄດ້ຫຼາຍຢ່າງ ບໍ່ວ່າທັງຂົ້ວເປັນເທ ຂົ້ວແຕ່ເຊົ້າພຸ້ນນະ ແຕ່ເຊົ້າ ຂົ້ວຫອມຫວຍ ບໍ່ວ່າທັງເປັນອາຫານໂຮງທານກໍດີ ທັງລູກຫຼານເຍົາວະຊົນເຮົາ ຫຼືວ່າລູກຫຼານຊາວພຸດເຮົາ ທີ່ໄດ້ເດີນທາງມາຮ່ວມໃນມື້ນີ້ ຜູ້ໃດຢາກຮັບປະທານກໍໄປ ສາມາດເຂົ້າໄປຫາໄດ້ເນາະ. ເດ້ ເຂົ້າໄປລະ ເພາະວ່າຈະເປັນທາງກັນເນາະ ເປັນການເຮັດບຸນຄືກັນ ເພາະວ່າເຮົາຈະໄດ້ເຮັດບຸນ ນີ້ ກໍດີ ເປັນການແຈກຂອງທານ ກໍເປັນການເຮັດບຸນ ອານິສົງໃຫຍ່ຄືກັນເນາະ. ເຮັດໃຫ້ເຮົາ ເປັນຕາແຊບເດີ. ຍັງຢູ່ ໃສ່ ໃສ່ເລີຍ. ທາງໜ້າຈະຮັບແຕ່ພະທາດຈາກນະຄອນຫຼວງວຽງຈັນເດີ. ຖ້າໄດ້ຍິນແລ້ວກໍ ແມ່ຄົວໄດ້ເສື້ອສີທະເລ ໃຈຂຶ້ນມາ ແມ່ຄົວໄດ້ນີ້ ເອົາຊາ ໃສ່ນົມ ເອົາ ໃສ່ນົມບໍ່? ເດີ ຢູ່ດີມີແຮງເດີ ອາຍຸໝັ້ນຂວັນຍືນ ເຮັງໆລວຍໆ ຊື້ໄດ້ຂາຍໝານ. ຕັກໃສ່ບາດ ຫຼັງຈາກຖວາຍແລ້ວ ເພິ່ນຊິຕັກເຄື່ອງບາດ ເພິ່ນກຳລັງຕັກໃຫ້ເຮົາ ຂາຍດີເນາະ ແລ້ວ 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 ກໍພໍໄດ້ແນ່ເນາະ ໄດ້ຮັບຄວາມເມດຕາຈາກຄົນຈຳນວນເນາະ ພໍທີ່ເກີດໄລຍະປັນຍາ ໄປໄວ້ນຳກັນ ປະທານ ອບຕ ແຂວງສາລະວັນ ໄດ້ໃຫ້ຄວາມເມດຕາເຂົ້າຮ່ວມ ນັບວ່າເປັນບຸນເປັນກຸສົນຂອງສາຍທານສັດທາຍາດໂຍມ. ຕອນນີ້ຂ້ານ້ອຍຂໍໂອກາດໄດ້ເຊີນທາງເຈົ້າພາບເຈົ້າສັດທາໄດ້ຂຶ້ນມາຄົບກ່ອນເນາະ ເພື່ອທີ່ຈະໄດ້ເຂົ້າສູ່ພິທີໃນການໄຫວ້ພະຮັບສິນ ໄຫວ້ພະຮັບສິນແລ້ວ ກໍຈະໄດ້ສະຫຼຸບຍອດເນາະ ຄາລະວະຮັບພອນແລ້ວ ກໍຈະໃຫ້ສາຍທານສັດທາໄດ້ລົງໄປໃສ່ບາດ ແລ້ວກໍຮັບປະທານອາຫານເນາະ ມ່ອນ ເນາະ ມາ ຫຍັບມາທາງໜ້າພີ່ນ້ອງ ຫຍັບຂຶ້ນມາທາງເທິງພີ້ແລ້ວ ທັງພໍ່ທັງແມ່ເຮົາ ທັງເຈົ້າພາບເຈົ້າສັດທາ ເພື່ອຈະໄດ້ເກັບພາບງາມໆ ເກັບພາບສວຍໆ ມາຕ້ອນລູກຕ້ອນຫຼານ ຕ້ອນພີ່ຕ້ອນນ້ອງເຮົາ ຢູ່ທາງນະຄອນຫຼວງວຽງຈັນພຸ້ນແລ້ວເນາະ. ເອົາ ຫຍັບຂຶ້ນມາເນາະ ຫຍັບໄດ້ເທື່ອເພື່ອໄດ້ຄົນ ຫຍັບໄດ້ເທື່ອເພື່ອໄດ້ທີ່ ເພື່ອພີ່ເພື່ອນ້ອງເຮົາມາຕາມຫຼັງເນາະ. ຫຼາຍຜູ້ຫຼາຍຄົນກໍຫຍັບເພື່ອກັນເນາະ ໂດຍສະເພາະແລ້ວກໍພີ່ນ້ອງທາງນະຄອນຫຼວງວຽງຈັນເຮົາ.